ະບາຍດີພີ່ນ້ອງ, ມື້ນີ້ພາພີ່ນ້ອງມາເບິ່ງບັນຍາກາດ ເສີດລາວເພິ່ນເປີດຕະຫຼາດນັດ ຫຼືວ່າເປີດກາລາເຊວອີກຊຸດທີສອງໃນປີນີ້ ປີ 2024 ເນາະ. ມື້ນີ້ກໍແມ່ນເດືອນ 9 ວັນທີ 8 2024 ຢູ່ທີ່ເມືອງຮອລແລນ ລັດມິຊິແກນ USA ເພິ່ນໄດ້ເປີດຕະຫຼາດນັດ ຕະຫຼາດນັດກໍຄືກາລາເຊວ ສະເພາະເສີດລາວເຮົາເນາະ ເພິ່ນກໍໄດ້ເປີດຕະຫຼາດອັນນີ້ ໃຫ້ພີ່ນ້ອງໄດ້ເບິ່ງບັນຍາກາດລອບຕະຫຼາດເພິ່ນ ເປັນຕະຫຼາດນ້ອຍໆອັນໜຶ່ງເນາະພີ່ນ້ອງເນາະ. ຫຼານສາວກໍມານຳມື້ນີ້ ກັບແມ່ຕູ້. ສະບາຍດີເດີ ສະບາຍດີພີ່ນ້ອງນະ. ສະບາຍດີ. ກໍຊິມີອາຫານຫຼາຍໆຢ່າງນະ. ທາງພີ້ກໍມີຈືນຊີ້ນ ຈືນຊີ້ນງົວ. ເປັນຕາແຊບໃສ່ໃນໝາກງາ. ບັນຍາກາດກໍຊິເປັນແບບນີ້ລະພີ່ນ້ອງ. ອັນນີ້ເປັນຂະໜົມພີ່ນ້ອງ ຂະໜົມອີ່ຫຍັງ ຂະໜົມໂອໂລຫວາ ຈືນໃສ່ໃນໝາກງາ. ຕອນນີ້ກຳລັງເປີດ ບັນຍາກາດກະຍັງບໍ່ທັນຄຶກຄື້ນປານໃດ ຄົນກໍຍັງບໍ່ໄດ້ມາເນາະ. ຕອນນີ້ເວລາກະ 8 ໂມງປາຍໜ້ອຍໜຶ່ງ. ບັນຍາກາດກໍຊິປະມານນີ້ ຢູ່ເສີດລາວເຮົາ ຢູ່ເມືອງຮອລແລນ ລັດມິຊິແກນ. ຄົນກໍກຳລັງມາ. ບັນຍາກາດກໍຊິປະມານນີ້ເດີພີ່ນ້ອງເດີ. ຈັກໜ້ອຍຄົນມາຫຼາຍໆ ກໍຊິຖ່າຍໃຫ້ພີ່ນ້ອງເບິ່ງອີກບາດໜຶ່ງ. ອັນນີ້ແມ່ນຢູ່ເດີ່ນອັນນ່າ ເສີດຂອງລາວເຮົາ ເສີດວັນເສົາ. ກໍຊິມີເດີ່ນກວ້າງນີ້ ຈັກໜ້ອຍກໍລົດເຕັມເບິດລະພີ່ນ້ອງ. ຕອນນີ້ມັນຍັງເຊົ້າຢູ່ ຄົນຍັງບໍ່ໄດ້ມາ. 11 ໂມງໄປກໍເລີ່ມຄົນຫຼັ່ງມາຫຼາຍ. ອັນນີ້ແມ່ນບ່ອນຂາຍເຝີ ເພິ່ນກຳລັງຈັດຕຽມຢູ່ ເພິ່ນກຳລັງຈັດຕຽມຂາຍເຝີ. ຕາເວັນກໍກຳລັງຂຶ້ນໜ້ອຍໜຶ່ງ ພາດປາຍໄມ້. ອາກາດປີນີ້ກໍເລີ່ມຢາກໜາວໄວ ເດືອນ 9 ວັນທີ 8 ນີ້ເລີ່ມໜາວ ເຢັນໆໜ້ອຍໜຶ່ງ. ກໍຊິປະມານນີ້ລະພີ່ນ້ອງ. ຄັນມີຄົນມາຫຼາຍໆຈັກໜ້ອຍ ສວຍຈັກໜ້ອຍ ກໍຊິຖ່າຍໃຫ້ພີ່ນ້ອງເບິ່ງອີກບາດໜຶ່ງ. ຟາກນັ້ນກໍແມ່ນຕຳບັກຫຸ່ງພຸ້ນ ກຳລັງຕຳປົກໆໆໆຢູ່. ບາຍບາຍເດີພີ່ນ້ອງເດີ ບາຍບາຍ. ຜູ້ໃດມາເບິ່ງຊ່ອງພໍ່ຕຸ້ຍ ຂໍໃຫ້ຢູ່ດີມີແຮງເດີ ລ່ຳລວຍ ປາດຖະໜາສິ່ງໃດກໍຂໍໃຫ້ໄດ້. ບາຍບາຍ.